ຂໍນ້ອມນະມັດສະການພະຄຸນເດຊພະຄຸນເຈົ້າ ພະອາຈານເນາະ ທ່ານ ແລະ ພະເຖລານຸເຖລະເນາະ. ຂ້ານ້ອຍຄິດວ່າຈະບໍ່ຖາມແລ້ວເນາະ ເພາະວ່າໄດ້ຟັງພະອາຈານອະທິບາຍມາເມື່ອກີ້ນະ ໃຫ້ຄຳສອນມາ ຄິດວ່າເຂົ້າໃຈແລ້ວເນາະ ແຕ່ວ່າກໍຢາກໃຫ້ຄວາມເມດຕາຈາກພະອາຈານ ໃຫ້ຄວາມກະຈ່າງແຈ້ງຕື່ມເນາະ. ຂ້ານ້ອຍຢາກຖາມເພິ່ນວ່າ ເຮົາ ການທີ່ບວດມາເປັນພະແລ້ວ ດຽວນີ້ເປັນພະແລ້ວເນາະ ຖືວ່າຈຳເປັນບໍ່ຕ້ອງໄດ້ທ່ອງຈຳບົດສູດ ເຊັ່ນວ່າບົດສູດອັນນະ ມົງຄຸນ ປະລິດຕະມົງຄຸນເນາະ ມົງຄຸນໃຫຍ່ ມົງຄຸນໃຫຍ່ ມົງຄຸນນ້ອຍ ຕະຫຼອດຮອດທຳມະຈັກ. ສະນັ້ນມັນຈະເປັນແບບທີ່ວ່າຢູ່ໃນທີ່ວ່າເສັ້ນທາງສູ່ພະນິບພານ ຫຼື ມັກອົງແປດ ຄືອະຊີວະຊອບຫຼືບໍ່ເນາະ ພະອາຈານເນາະ ທີ່ວ່າເຮົາຮຽນກ່ຽວກັບການທີ່ອັນນະ ທ່ອງຈຳບົດສູດນີ້ເນາະ ພະອາຈານ. ສາທຸ. ເອົາຈັ່ງຊີ້ຂ້ານ້ອຍ ເຮົາບວດມານີ້ນະ ຖ້າເຮົາບວດຊິຢູ່ດົນນະ ຂ້ານ້ອຍ ເຮົາບໍ່ຢູ່ດົນກໍຈຳເປັນ ເພາະຫຍັງລະ ເຮົາອາໄສຊາວບ້ານ ສົມມຸດວ່າເຂົານິມົນໄປສູດມົນນະ ເຮົາສູດບໍ່ເປັນ ໃຫ້ວ່າຈັ່ງໃດລະ ຂ້ານ້ອຍ ໂອ້ຍ ບວດມາເສຍເຂົ້າສຸກລ້າໆ ສູດມົນກໍບໍ່ເປັນ ໄປ ຄົນຕາຍໄປສູດກຸສະລະກໍບໍ່ໄດ້ ໂອ້ຍ ເພິ່ງອີ່ຫຍັງບໍ່ໄດ້ເນາະ. ລ້ຽງໄກ່ກໍຢາກໃຫ້ໄກ່ຂັນນະນະ ແມ່ນບໍ່? ໄກ່ລະບໍ່ຂັນ ເຮັດຈັ່ງໃດລະ ຂ້ານ້ອຍ ລ້ຽງໄກ່ ໄກ່ບໍ່ຂັນ ເຮັດຈັ່ງໃດ? ສະນັ້ນກໍຕ້ອງຊ່ອຍເຂົາເຈົ້າ ແມ່ນວ່າຊຶ່ງກັນແລະກັນ ເຂົາກໍມາລ້ຽງເຮົາ ແມ່ນບໍ່ລະ? ເອົາອາຫານມາຖວາຍເຮົາ ເຮົາກໍຕ້ອງຕອບເຂົາເຈົ້າ ເຂົາເຈົ້າຕ້ອງການໃຫ້ເຮັດຈັ່ງໃດລະ? ໂອ້ຍ ໄປສູດມົນໃຫ້ເຂົາໜ້ອຍແລ້ວກໍໄປ ເຂົາກໍບໍ່ໄດ້ໄປໃຫ້ສູດລ້າດອກ ແມ່ນບໍ່? ໄປສູດກຸສະລະແດ່ ຄົນຕາຍເຂົານ້ອຍກໍໄປສູດໃຫ້ເຂົາ ກໍໝາຍຄວາມວ່າ ອັນຄອງສູດນີ້ນະ ເບື້ອງຕົ້ນນີ້ນະ ເຂົາແນະນຳໃຫ້ຮຽນແບບພື້ນຖານ ພື້ນຖານກໍຄືຮຽນຄອງສູດກ່ອນ ຄອງເທດ ຄອງສູດ ແລ້ວກໍຮຽນໄຫວ້ພະ ຮຽນສູດມົນ ຮຽນປະຕິບັດທຳ ຮຽນປັດຕາດກວດໂຍຄອງວັດຄອງວານີ້ກ່ອນ. ບັດນີ້ປະຕິບັດ ປະຕິບັດໄປນຳຂ້ານ້ອຍ ຮຽນໄປນຳ ປະຕິບັດໄປນຳ ຊຸມື້ ຊຸມື້ ບໍ່ຖິ້ມເລື່ອງປະຕິບັດ ແຕ່ວ່າຄູບາອາຈານເພິ່ນເນາະ ຖ້າເຮົາຢາກບວດດົນ ເຮົາກໍຕ້ອງໃຫ້ພ້ອມຫັ້ນນະ ຕໍ່ໄປຫັ້ນນະ ເພິ່ນກໍຊິມອບວຽກໃຫ້ ເອົາເດີ ໄປສູດແທນຂ້ານ້ອຍເດ້ ເຮົາກໍໄດ້ສູດ ເອົາໄປເທດແທນຂ້ານ້ອຍ ກໍໄດ້ເທດ ແມ່ນບໍ່ລະ? ເອົາ ບວດມາດົນມານີ້ ເທດກໍບໍ່ໄດ້ ສູດກໍບໍ່ໄດ້ ຕາຍແລ້ວອາຍເດ້ ແມ່ນບໍ່? ສ່ວນເຮົາໄປນັ່ງອ້າປາກຢູ່ ໝູ່ລະສູດໄດ້ ເຮົາລະນັ່ງ ໂອ້ ອັນນີ້ກະເປັນຕາອາຍຢູ່ເດ້ ຂ້ານ້ອຍ ກໍບໍ່ຫຼວງຫຼາຍດອກ ຂ້ານ້ອຍ ຖ້າຕັ້ງໃຈເລົ່າອີ່ຫຼີກໍບໍ່ດົນກໍຈົບດອກນະ ຄວນຈະຮຽນວິຊາພື້ນຖານກ່ອນເນາະ ເຮັດວຽກເຮັດງານນຳໝູ່ນີ້ກ່ອນ ແລ້ວກໍປະຕິບັດໄປນຳ ຂ້ານ້ອຍວ່າຈັ່ງຊີ້. ຖ້າເມື່ອຮຽນແບບນີ້ຈົບແລ້ວ ຢາກຈະໄປໄໝ? ໄປເລີຍ ຂ້ານ້ອຍ ໄປປະຕິບັດຢູ່ປ່າກໍໄດ້ ຂ້ານ້ອຍ ເອົາເຕັມທີ່ໄປເລີຍ. ແຕ່ວ່າເບື້ອງຕົ້ນຢູ່ກັບຄູບາອາຈານ ຝຶກງານຂັ້ນພື້ນຖານ ຮຽນໄຫວ້ພະ ຮຽນສູດມົນ ຮຽນປະຕິບັດທຳ ຮຽນຂອງວັດຂອງວາ ຮຽນແບບນີ້ໄປກ່ອນ ພື້ນຖານກ່ອນ ຈຳເປັນຢູ່ ຂ້ານ້ອຍ ຈຳເປັນຢູ່. ມີອີກບໍ່ ຂ້ານ້ອຍ? ໂດຍ ນະມັດສະການພະອາຈານ ຂ້ານ້ອຍມີສອງຄຳຖາມ ຂ້ານ້ອຍ. ຄຳຖາມທີໜຶ່ງເນາະ ພະໄຕປິດົກມີຕັ້ງບັກຫຼາຍໆເຫຼັ້ມເນາະ ແລະຕັ້ງສະໄໝພຸດທະການເພິ່ນບັນທຶກຈັ່ງໃດຈຶ່ງຮອດປັດຈຸບັນນີ້? ຖາມພະໄຕປິດົກເນາະ. ໂດຍ. ສະໄໝພຸດທະການນີ້ ເຂົາເປັນຄົນມີປັນຍາ ຂ້ານ້ອຍ ເຂົາເຈົ້າຟັງເອົາ ເຂົາເຈົ້າຈຳໄດ້ ສະໝອງ IQ ສູງ ຂ້ານ້ອຍ. ພຸດທະເຈົ້າເທດປັບ ເຂົາຈະບັນທຶກໄວ້ເລີຍ ເຂົາຈະຈຳໄດ້ເບິດ ຂ້ານ້ອຍ. ຄົນສະໄໝນັ້ນບໍ່ຈຳເປັນຈະຕ້ອງ ບໍ່ມີເຈ້ຍ ບໍ່ມີສໍ ຈຳເອົາເລີຍ ຄືຄົນໂບຮານເຮົານະ ຄົນໂບຮານເຮົານະ ເຂົາຈຳອັນນັ້ນອັນນີ້ໄດ້ຈັ່ງໃດ ເຂົາບໍ່ເຫັນມີປຶ້ມມີສໍຫຍັງເລີຍ ແມ່ນບໍ່ ຂ້ານ້ອຍ? ຫາກໍມີປຶ້ມມີສໍສະໄໝໃໝ່ນີ້ດອກ. ສະໄໝກ່ອນນີ້ ພຸດທະເຈົ້າເທດ ເຂົາກໍຈຳເອົາ ຈຳເອົາ ຈຳເອົາ ຂ້ານ້ອຍ. ຕໍ່ມາເນາະ ຕໍ່ມາຄົນນີ້ບໍ່ເກັ່ງ ຂ້ານ້ອຍ ຈຳບໍ່ເກັ່ງ ກໍເລີຍຂຽນໃສ່ໃບລານ ພະໄຕປິດົກນີ້ນະ ຂຽນໃສ່ໃບລານ 84,000 ທຳມະຂັນ ອອກຈາກໃບລານແລ້ວ ບັດນີ້ມາພິມໃສ່ເຈ້ຍ 45 ເຫຼັ້ມ ກໍຍັງອັນເກົ່າຢູ່ ຂ້ານ້ອຍ ຊິພິມໃສ່ ແລ້ວຕໍ່ມາເນາະ ອາດຈະຢູ່ໃນ USB ຢູ່ໃນອັນ YouTube ເປັນພະໄຕປິດົກສຽງ ເປັນພະໄຕປິດົກໂຫຼດເອົາ. ສະນັ້ນພະໄຕປິດົກກໍມີແຕ່ສະໄໝພຸດທະການ ຂ້ານ້ອຍ ມາຮອດປັດຈຸບັນນີ້ກໍຍັງຄືເກົ່າຢູ່ຂ້ານ້ອຍນະ. ຜູ້ໃດຢາກສົນໃຈອ່ານກໍໄປອ່ານໄດ້ເນາະ. ພະໄຕປິດົກລາວໃກ້ຈະແລ້ວ ແລ້ວກໍເອົາມາອ່ານຂ້ານ້ອຍ. ໂດຍ ແລ້ວມື້ເຊົ້ານີ້ເນາະ ກະຮຽນຢູ່ໃນພະໄຕປິດົກຫັ້ນເນາະ ທີ່ວ່າມີພຸດທະເຈົ້າຕັ້ງຫຼາຍພະອົງມາແລ້ວເນາະ 80,000 ປີ ອາຍຸ 80,000 ປີ 70,000 ປີ ລົງມາເລື້ອຍໆ ເພິ່ນໄດ້ມີຢູ່ໃນພະໄຕປິດົກຫັ້ນບໍ່ວ່າ ເພິ່ນກຳເນີດຢູ່ເຂດໃດເນາະ? ຕົວຢ່າງພຸດທະເຈົ້າອົງປັດຈຸບັນຂອງເຮົາແມ່ນຢູ່ປະເທດອິນເດຍເນາະ. ແລ້ວໃນພຸດທະເຈົ້າອົງຜ່ານໆມານະ ເພິ່ນເກີດຢູ່ໃສ? ໄດ້ລະບຸແມ່ນບໍ່ອາຈານ? ພະພຸດທະເຈົ້ານີ້ບໍ່ຄືກັນ ອາຍຸກໍບໍ່ທໍ່ກັນນະ. ກໍຄືຄົນເຮົານີ້ແຫຼະ ເປັນແຕ່ລະຍຸກຫັ້ນນະ. ພະພຸດທະເຈົ້າເກີດໃນຍຸກຄົນອາຍຸຍືນກໍຍືນໄປນຳຫັ້ນນະ. ໝາຍຄວາມວ່າເກີດໃນຍຸກຄົນ 80,000 ປີ ພະພຸດທະເຈົ້າກໍ 80,000 ປີ. ມັນອາຍຸຄົນນີ້ມັນຂຶ້ນໆລົງໆເດ້. ຍຸກປັດຈຸບັນນີ້ອາຍຸນ້ອຍລົງ ນ້ອຍລົງນະ. ໂດຍ ພະພຸດທະເຈົ້າເຮົານີ້ອາຍຸ 100 ປີ ແຕ່ເພິ່ນກໍບໍ່ຢູ່ບໍ່ຄົບ ຢູ່ຄ່ອຍ 80 ປີ. ແລ້ວບັດນີ້ພະພຸດທະເຈົ້າເກີດຢູ່ໃສ? ເພິ່ນມີບ່ອນເກີດຂອງເພິ່ນຂະໜາດ. ພະພຸດທະເຈົ້ານີ້ຈະເກີດຢູ່ໃນມັດຊິມະປະເທດ. ຢູ່ໃນມັດຊິມະປະເທດກໍຄືໃນບໍລິເວນປະເທດອິນເດຍນະ. ພະພຸດທະເຈົ້າທຸກອົງຕ້ອງເກີດຢູ່ນີ້ ແລ້ວກໍພະປັດເຈກກໍເກີດຢູ່ນີ້ ເຈົ້າຈັກກະພັດກໍເກີດຢູ່ນີ້. ມັນມີບ່ອນມັນຂະໜາດ. ເພິ່ນບໍ່ເກີດຢູ່ທົ່ວໄປເດ້ ເກີດຢູ່ບ່ອນນີ້. ເປັນຄົນອິນເດຍ ວ່າຊະໄປ. ບ່ອນນັ້ນນະເປັນບ່ອນສຳຄັນ ມີໂພທິບັນລັງ ມັນມີຫຍັງຫຼາຍຢ່າງຢູ່ໃນນັ້ນຂະໜາດ. ມີບ່ອນສຳຄັນຢູ່ຫັ້ນ. ພຸດທະເຈົ້າທຸກອົງຕ້ອງມາເກີດຢູ່ຫັ້ນ ແລະບ່ອນຕັດສະຮູ້ກໍຕ້ອງບ່ອນດຽວກັນເດ້ນະ. ແຕ່ວ່າເມືອງເກີດນີ້ບໍ່ຈຳເປັນຕ້ອງຊ້ຳກໍໄດ້. ບາງເທື່ອກໍທີ່ອ້ອມແອ້ມນັ້ນແຫຼະຂະໜາດ ບໍລິເວນນັ້ນແຫຼະ. ເພາະວ່າປະເທດນີ້ມັນບໍ່ຄືເກົ່າຂະໜາດ. ບາງເທື່ອມັນກໍເສື່ອມໄປເນາະ. ເຄີຍຈະເລີນແລ້ວມັນກໍເສື່ອມໄປ. ແຕ່ລະຍຸກກັນບໍ່ຄືກັນເດ້. ຄືວຽງເຮົານີ້ນະ ບາງເທື່ອກໍຈະເລີນ ບາງເທື່ອກໍແຕກໄປເນາະ. ແຕ່ກ່ອນກໍວຽງເຮົານີ້ກໍ ລາວເຮົານີ້ກໍເມືອງຫຼວງກໍຢູ່ຫຼວງພະບາງເນາະ ກໍຍ້າຍມານີ້ບາດ. ບາງເທື່ອກໍຢູ່ພຸ້ນ ໂພນໂຮງ ເມືອງໄພໜາມພຸ້ນນະ ເມືອງວຽງຄຳພຸ້ນນະ ມັນຍ້າຍໄປເລື້ອຍ. ສະນັ້ນນີ້ນະ ບ້ານໃດເມືອງໃດເປັນເມືອງທີ່ຈະເລີນ ພຸດທະເຈົ້າກໍຈະໄປເກີດຢູ່ຫັ້ນ ເປັນຈັ່ງຊັ້ນ. ມັນບໍ່ແນ່ນອນຂະໜາດ. ແຕ່ວ່າຈັ່ງໃດກໍໃຫ້ຮູ້ວ່າຢູ່ນີ້ ມັດຊິມະປະເທດ ຢູ່ໃນທີ່ປະເທດອິນເດຍນັ້ນແຫຼະ. ປະເທດລາວບໍ່ມີ ພຸດທະເຈົ້າຈະບໍ່ເກີດຂະໜາດ. ເອົາ ນິມົນເດີ. ມີອີກບໍ່? ຄັນບໍ່ມີກໍຈະໄດ້ຢຸດ. ເອົາ ມີກໍນິມົນ. ນະມັດສະການພະອາຈານ. ຂ້ານ້ອຍຢາກຖາມວ່າ ນອກຈາກພະພຸດທະເຈົ້າແລ້ວ ມີພະອໍລະຫັນອົງໃດໄດ້ເຂົ້າສູ່ນິບພານແດ່? ວ່າຈັ່ງໃດຂະໜາດ? ນອກຈາກພະພຸດທະເຈົ້າ ມີພະອໍລະຫັນອົງໃດໄດ້ເຂົ້າສູ່ນິບພານແດ່? ໂອ້ ນອກຈາກພຸດທະເຈົ້າແລ້ວ ມີພະອໍລະຫັນອົງໃດໄດ້ເຂົ້າປະນິບພານແມ່ນບໍ່? ໂດຍ ໂອ້ ຫຼາຍຂະນ້ອຍ. ພະສາລີບຸດ ພະໂມກຄັນລານະ ພະອັດສະສີ ໂອ້ ຫຼາຍຂະນ້ອຍ ຫຼາຍເນາະ. ເພາະຄົນທີ່ບັນລຸພະອໍລະຫັນນີ້ຫຼາຍ ນັບບໍ່ໄດ້ຂະນ້ອຍ ເປັນຫຼາຍ ຫຼາຍແສນນະ ທີ່ເປັນພະນີ້ນະ. ທີ່ເປັນຄາລະວາດກໍນັບບໍ່ໄດ້ ເປັນເທວະດາກໍມີ ເປັນພົມກໍມີ ຫຼາຍ ຫຼາຍຂະນ້ອຍ. ຕອບວ່າຫຼາຍຊີ້ກໍແລ້ວກັນ. ມີອີກບໍ່ຂະນ້ອຍ? ເອົາ ນິມົນ. ເສຍດາຍເນາະ ຖ້າມີເວລາຫຼາຍໆກໍຖາມ ນັ່ງຖາມຢູ່ນີ້ແຫຼະ. ເອົາ ຖາມໂລດ. ຢາກຮູ້ອັນໃດກໍນິມົນຖາມ. ໂດຍຂະນ້ອຍ ຂໍຄວາມອະນຸເຄາະຈາກພໍ່ແມ່ຄູບາອາຈານ. ຄຳຖາມຂອງຂະນ້ອຍຄືເປັນຄຳຖາມຂອງປຸຖຸຊົນທົ່ວໄປ, ຢາກຈະຖາມພະອາຈານວ່າ ຮີດຄອງປະເພນີທີ່ເຮົາໄດ້ເຮັດໄດ້ທຳ ມີຄວາມສຳຄັນໜ້ອຍຫຼາຍສ່ຳໃດກັບພະພຸດທະສາສະໜາຂະນ້ອຍ? ຮີດຄອງ. ໂດຍ. ບັດນີ້ນະ ຮີດຄອງພະກັບຮີດຄອງໂຍມບໍ່ຄືກັນຂະນ້ອຍ. ຢ່າເອົາໄປປົນກັນເດ້. ໂດຍ. ຮີດຄອງພະນີ້ ຫຼັກໆນະ ບວດເຂົ້າມາແລ້ວເຮັດຈັ່ງໃດ? ບວດມາແລ້ວກໍມາຮຽນ ຮຽນທຳ ຮຽນທຳມະວິໄນໃຫ້ເຂົ້າໃຈ ຂອງສູດຂອງເທດມື້ນີ້ແຫຼະ ແລ້ວກໍຮຽນປະຕິບັດ ຈະບໍ່ຫຼາຍວຽກພະນະ. ເອົ້າ ກໍ່ສ້າງໄດ້ບໍ່ລະ? ໄດ້. ເພິ່ນກໍອະນຸຍາດໃຫ້ເຮັດຢູ່. ບໍ່ມີຫ້ອງນ້ຳກໍເຮັດຫ້ອງນ້ຳກໍໄດ້ ບໍ່ມີກຸດກໍເຮັດກຸດຂະໜາດ. ຖ້າມີເຈົ້າພາບເຮັດກໍບໍ່ຕ້ອງເຮັດ ໝາຍຄວາມວ່າຈັ່ງຊີ້. ໜ້າທີ່ຂອງພະນີ້ບໍ່ຫຼາຍວຽກຂະໜາດ ຮຽນປະຕິບັດເທົ່ານີ້ ສອງເທົ່ານີ້ຂະໜາດ ມີສອງຂໍ້ເທົ່ານີ້. ແຕ່ວ່າເປັນຫຍັງຄ່ອຍສ້າງລະຂະໜາດ? ອ້າວ ບໍ່ສ້າງຊິຢູ່ໃສລະ? ສົມມຸດລະເນາະ ກໍຈຳເປັນໄດ້ສ້າງ. ຖ້າວ່າມີຄົນເຮັດໃຫ້ແລ້ວ ຢ່າງເຊັ່ນສາລາຫຼັງນີ້ ເຮົາກໍບໍ່ເຮັດ ເຮົາກໍຕັ້ງໃຈຮຽນ ຕັ້ງໃຈປະຕິບັດຂອງເຮົາໄປ. ເພື່ອຫຍັງ? ເພື່ອໃຫ້ມັນພົ້ນທຸກ. ຖ້າບໍ່ມີຄົນເຮັດໃຫ້ ເຮັດຈັ່ງໃດ? ບໍ່ມີຄົນເຮັດໃຫ້ ເຮັດຈັ່ງໃດ? ບໍ່ມີກຸຕິຢູ່ ກໍຈຳເປັນໄດ້ເຮັດເທົ່ານັ້ນ. ກໍບໍ່ຢາກວ່າເດ້ ຄູບາອາຈານຢູ່ຕາມບ້ານນອກ ໂອ້ ມັນບໍ່ມີເງິນຈ້າງຊ່າງນີ້ແຫຼະ ກໍໄດ້ເຮັດແມ່ນບໍ່ຂະໜາດ? ເຮັດຫ້ອງນ້ຳບໍ ເຮັດສາລາ ເຮັດອັນນັ້ນອັນນີ້ຂຶ້ນມາ ກໍຈຳເປັນ. ແຕ່ວ່າຢ່າລືມປະຕິບັດ ຢ່າລືມຮຽນ ຢ່າລືມປະຕິບັດ ສອງຂໍ້ນີ້ຫ້າມຖິ້ມເດັດຂາດເນາະ. ກໍຮຽນທຳມະນີ້ແຫຼະຂະໜາດ ຮຽນທຳມະວິໄນພຸດທະເຈົ້ານີ້ແຫຼະ ຮຽນແລ້ວກໍມາປະຕິບັດ ເພື່ອຫຍັງ? ເພື່ອໃຫ້ໄດ້ບັນລຸມັກຜົນນິບພານ ເພື່ອພົ້ນທຸກ ເຮັດໃຫ້ກິເລດລົດນ້ອຍຖອຍລົງຫັ້ນນະ. ຢູ່ງ່າຍກິນງ່າຍ ເຮົາປະຕິບັດທຳມັນຢູ່ງ່າຍກິນງ່າຍ ຢູ່ແບບສະຫງົບສະຫງົບຫັ້ນນະ. ມີອົງໃດໄດ້ຖາມຕໍ່? ເອົາ ນິມົນ ປາກເປົ່າກໍໄດ້ ອົງໃກ້ໆນີ້. ເອົາ ໄມບໍ່? ໃຊ້ໄມບໍ່? ເອົາ. ໂດຍ ນ້ອມນະມັດສະການ ໃຫ້ອົງນັ້ນກ່ອນກໍໄດ້ ອົງຖືໄມ. ໂດຍ ຂໍອະນຸຍາດ ໃຫ້ອົງນັ້ນກ່ອນ. ຂໍອະນຸຍາດຖາມຂໍ້ໜຶ່ງ ໂຕນີ້ແບບບໍ່ເຂົ້າໃຈເນາະ ກໍເລີຍວ່າຂໍອະນຸຍາດຖາມພະອາຈານ. ໃນກໍລະນີທີ່ພະທີ່ບວດເປັນພະກຳມະຖານເນາະ ປະຕິບັດກຳມະຖານ ກັບພະທີ່ບວດທຳມະດາ ແບບບວດແບບໃດຈະໄດ້ບຸນຫຼາຍກ່ອນ ຫຼືບັນລຸໄດ້ໄວກ່ອນຫັ້ນນະພະອາຈານ? ຟັງບໍ່ຊັດ ບໍ່ແຈ້ງປານໃດເນາະ. ລະຫວ່າງພະທີ່ບວດປະຕິບັດກຳມະຖານ ກັບພະທີ່ບວດແລ້ວບໍ່ໄດ້ປະຕິບັດກຳມະຖານ ແບບໃດຊິບັນລຸໄດ້ໄວ ແລະໄດ້ບຸນຫຼາຍກວ່າກັນ? ເຂົ້າໃຈແລ້ວຂະນ້ອຍ. ໂດຍ. ບວດປະຕິບັດດີກວ່າບໍ່ປະຕິບັດຂະນ້ອຍ. ຖ້າບໍ່ປະຕິບັດໃນຈິດໃຈນະ ຈະບໍ່ຕ່າງກັບຄາລະວາດ ບໍ່ປ່ຽນເລີຍຂະນ້ອຍນະ. ຖ້າບວດແລ້ວມາຢູ່ຊື່ໆກໍບໍ່ຕ່າງກັນ ກໍຕ່າງກັບແຄ່ຫົວຫົ່ມເຫຼືອງຂະນ້ອຍ ຈິດໃຈກໍຍັງຄືເກົ່າຢູ່. ແຕ່ວ່າຖ້າບວດມາແລ້ວຕັ້ງໃຈໄຫວ້ພະສວດມົນປະຕິບັດທຳ ຮັບຮອງວ່າຕ່າງຂະນ້ອຍ. ບວດທັງກາຍ ບວດທັງໃຈນະ. ຖ້າວ່າບໍ່ປະຕິບັດທຳນີ້ ຈິດໃຈບໍ່ບວດເດ້ ກາຍບວດ ໃຈບໍ່ບວດເດ້. ໂຕຢູ່ວັດເດ້ ໃຈຢູ່ບ້ານພຸ້ນເດ້ຂະນ້ອຍ ແມ່ນບໍ່? ຍັງໄປທ່ຽວຫຼິ້ນນຳເຂົາເຈົ້າຢູ່ເດ້ ເຂົາເຈົ້າໄປໃສກໍໄປນຳເດ້. ແຕ່ວ່າຖ້າປະຕິບັດປຶບນີ້ ໃຈມັນມາຢູ່ພີ້ເດ້ ມັນບໍ່ໄປເດ້ ມັນມາຢູ່ ມີສະຕິ. ໝາຍຄວາມວ່າບວດທັງກາຍ ບວດທັງໃຈຂະນ້ອຍ. ທັງກາຍກໍບວດຫົວໂລ້ນເນາະ ແຖວຫົ່ມເຫຼືອງແມ່ນບໍ່? ສັນຍະລັກຂອງພະ. ໃຈນະ ບວດມັນບໍ່ບວດນຳເດ້. ຖ້າເຮົາຕ້ອງເອົາມັນມາປະຕິບັດ ມາຝຶກມາຫັດ ມັນຈຶ່ງຈະບວດນຳຂະນ້ອຍ. ໃຈຈະເປັນພະ. ຂ້ານ້ອຍນີ້ຊິເວົ້າໃຫ້ຟັງເດີ ຂ້ານ້ອຍບວດມາ 8 ປີນະ ຕອນນັ້ນນະ ຈິດໃຈຂ້ານ້ອຍນີ້ຍັງຝັນ ຝັນເປັນພໍ່ອອກຢູ່. ເຊື່ອບໍ່ລະ? ໂຕເປັນພະແຕ່ຍັງຝັນເປັນພໍ່ອອກຢູ່ ຍັງຝັນວ່າໄປທ່ຽວໄປຫຼິ້ນ. ອ້າວ ມັນເປັນຄືເປັນຈັ່ງຊີ້ຫວາ? ຂ້ານ້ອຍຮຽນໜັງສືຢູ່ເດ້. ເອ ໃຈເຮົາເວົ້າຄືເປັນຈັ່ງຊີ້ ມັນເປັນຈັ່ງໃດຄືເປັນຈັ່ງຊີ້? ໄປຖາມຄູບາອາຈານເບິ່ງ ໂອ້ ວ່າຊັ້ນ ຂາດປະຕິບັດ ຕ້ອງປະຕິບັດກວ່ານີ້. ຂ້ານ້ອຍກໍໄປປະຕິບັດເນາະ. ພໍປະຕິບັດໄປແລ້ວນີ້ ຢູ່ກັບໂຕຂ້ານ້ອຍ ຝັນກໍເປັນພະຂ້ານ້ອຍ. ຝັນເປັນພະ ຝັນວ່າໄດ້ບິນທະບາດ ຝັນວ່ານັ່ງເທດ ຝັນວ່າເປັນພະຢູ່. ຈັ່ງຊີ້ມັນບວດແລ້ວຕົວະນີ້ນະ. ຂ້ານ້ອຍວ່າ ມັນບວດແລ້ວນີ້ນະ. ແຕ່ກ່ອນນະບໍ່ຍອມບວດເດ້ ໄປທ່ຽວຢູ່ນອກພຸ້ນນະ ໄປຫາພຸ້ນນະ ບ້ານ ຂຶ້ນເຮືອນນັ້ນລົງເຮືອນນີ້ໄປ. ໂອ້ຍ ຕາຍກູ. ສະນັ້ນບວດແລ້ວປະຕິບັດເລີຍດີຂ້ານ້ອຍ ກາຍກໍບວດ ໃຈກໍບວດ. ຮັບຮອງວ່າມ່ວນແນ່ນອນຂ້ານ້ອຍ ຮັບຮອງວ່າບໍ່ຢາກສິກດອກ. ຖ້າບວດໃຈແລ້ວບໍ່ສິກເດ້ ໃຈບໍ່ຢາກສິກເດ້. ຖ້າບວດແຕ່ກາຍນີ້ຢາກສິກເດ້. ເຊື່ອຂ້ານ້ອຍນີ້ເດ້. ນີ້ຂ້ານ້ອຍເປັນຕົວຢ່າງໂລດນີ້. ນິມົນສິກຊະຂ້ານ້ອຍ. ມີແມ່ອອກມານິມົນສິກກໍບໍ່ ບໍ່. ຄືລູກເສດຖີນີ້ມັນມີທຸກຢ່າງແມ່ນບໍ່ລະຂ້ານ້ອຍ? ຂ້ານ້ອຍເລົ່າໃຫ້ຟັງອະ ລູກຊາຍເສດຖີ, ລູກອາເມລິກາ, ລູກມາເລເຊຍ ມີເງິນພັນລ້ານແສນລ້ານ ບໍ່ສົນໃຈ. ເພິ່ນບວດໃຈນະ. ຝຣັ່ງຊ້ຳນະ ແມ່ນບໍ່ລະ? ເຂົາບໍ່ໄດ້ອາໄລໃຍດີເລີຍ. ເຂົາບວດໃຈພ້ອມ ບວດກາຍບວດໃຈ ຮຽບຮ້ອຍນະ. ຢາກໃຫ້ຄູບາອາຈານຕັ້ງໃຈໄຫວ້ພະ ສູດມົນ ປະຕິບັດທຳກັນ ຮັບຮອງໄດ້ເລີຍນະ ວ່າຢູ່ແລ້ວມີຄວາມສຸກ. ຮັບປະກັນເລີຍຂະນະ. ເອົາ ມີອີກບໍ່ຂະນະ? ມົນ. ເຈົ້າ ຂໍຖາມຄຳຖາມໜຶ່ງເນາະ ອາຈານເນາະ. ເວລາເຮົາບວດພະປັບນີ້ ສິນ 227 ຂໍ້ນີ້ຕ້ອງໄດ້ຮັບມື້ທີ່ບວດເລີຍບໍ່ ຫຼືວ່າ ແມ່ນ ຫຼືວ່າຕ້ອງໄດ້ສຶກສາກ່ອນ ຫຼືວ່າບໍ່ຮູ້ຈັ່ງໃດ? ເພາະວ່າ ບວດພະປັບ ສິນ 227 ໄດ້ປະພຶດເລີຍຂະນະ. ເພາະວ່າບໍ່ເຫັນອາຈານອະທິບາຍວ່າ ບວດແລ້ວຕ້ອງໄດ້ຮັບສິນ 227 ຂໍ້ນີ້ເດີ ຂໍ້ທີ່ປາລິສິດໜັກທີ່ສຸດແມ່ນຈັກຂໍ້ ຈັກຂໍ້ນະ. ຢາກໃຫ້ອາຈານອະທິບາຍນັ້ນໃຫ້ ເພາະວ່າບາງອົງກໍຍັງບໍ່ຮູ້ນະ. ແມ່ນ. ເພາະວ່າຈັ່ງໃດເພິ່ນໄປເຮັດຜິດສິນມາ ມັນຍາກຫັ້ນນະ. ແມ່ນໆ ຕ້ອງມີປຶ້ມໃຫ້ນະ ເຂົານ້ອຍວ່ານະ ເດີ. ອັນນີ້ໃນຄວາມຄິດເຂົານ້ອຍນະ ສິນ 227 ນີ້ນະ ຜູ້ໃດບວດປຶບແລ້ວກໍອ່ານ. ຖ້າເຮົາບໍ່ຮູ້ນະ ສົມມຸດເຮົາບໍ່ຮູ້ສິນ ເຮົາຊິຮັກສາສິນໄດ້ຈັ່ງໃດ? ບໍ່ຮູ້ສິນຫ້າ ຊິຮັກສາສິນຫ້າໄດ້ຈັ່ງໃດ? ບໍ່ຮູ້ສິນແປດ ຮັກສາສິນແປດໄດ້ຈັ່ງໃດ? ຄືຂ້ານ້ອຍເວົ້າເມື່ອກີ້ນີ້ນະ ເຮົາລ້ຽງງົວ ແຕ່ເຮົາບໍ່ຮູ້ງົວ ງົວຈັກໂຕກໍບໍ່ຮູ້ ງົວສີໃດກໍບໍ່ຮູ້ ແລ້ວເຮົາຊິຮັກສາງົວໄດ້ບໍ່? ບໍ່ໄດ້. ສະນັ້ນນີ້ນະ ບາງວັດແມ່ນບໍ່? ວັດສາຍວັດປ່າເນາະ ເພິ່ນຈະໃຫ້ບວດເປັນຂາວກ່ອນ ບວດເປັນພໍ່ຂາວ ແລ້ວໃຫ້ອ່ານພວກນີ້ກ່ອນ ອ່ານແລ້ວຄ່ອຍມາບວດ. ສະນັ້ນເຮົາໄດ້ມາບວດກ່ອນ ເຮັດຈັ່ງໃດລະບັດນີ້? ເຮົາກໍຕ້ອງໄປຫາ ໂອ້ຍ ຢູ່ໃສຂ້ານ້ອຍ ສິນ 227 ຂ້ານ້ອຍຢາກອ່ານເດ້. ປາລາຊິກສີ່ ສັງຄາທິເສດ 13 ອະນິຍົດສອງ ນິດສະຄີປາຈິດຕີ 30 ປາຈິດຕີ 92 ປະເທສະນີຍະສີ່ ເສກິຍະວັດ 72 75 ລວມແລ້ວ 227 ອະທິກະລະນະສະມາທະອີກເຈັດ 227. ເຮົາຕ້ອງອ່ານເບິ່ງ ຢ່າງໜ້ອຍກໍຮູ້ຄ່າວໆເນາະ. ອາບັດໜັກໆຫັ້ນນະ ປາລາຊິກສີ່ນະ ຄວນຈະອ່ານ. ອັນນີ້ຖ້າວ່າອົງໃດຄິດວ່າຈະຢູ່ຕໍ່ນະ ກະສຶກສາຕໍ່ໄປຂະໜາດເດີ. ຢ່າລືມ ເຮົາມີສິນ 227 ເຮົາກໍຕ້ອງມາອ່ານໃຫ້ຮູ້ ຂໍ້ໃດໜັກ ຂໍ້ໃດເບົາ ເປັນຈັ່ງໃດກໍໄດ້ຮູ້ໄປ. ວາງໄດ້ບັດນີ້ ງຽບແລ້ວບໍ່? ພໍສົມຄວນແລ້ວບໍ່? ເມື່ອຍແລ້ວເດ້ເນາະ. ເມື່ອຍບໍ່ຂະນ້ອຍ? ໂອ້ ຍັງອົງໜຶ່ງ ອົງ ນິມົນ ເອົາໄມໄປໃຫ້ເພິ່ນແດ່ຂະນ້ອຍ. ອົງສຸດທ້າຍຊະ ເອົາ. ໂອ້ ບໍ່ໃສ່ໄມກໍໄດ້ ເອົາ. ໂອ້ ສົງໄສເນາະ. ອັນຜົມອັນນີ້ນະ ມັນເປັນເພດຄາລະວາດ. ຖ້າມີຜົມແລ້ວເກີດອີ່ຫຍັງຂຶ້ນຂະນະ? ມັນຈະຕ້ອງຕັດ ຕ້ອງແຕ່ງ. ອັນກິເລດເກີດຢູ່ທີ່ຜົມນີ້ຫຼາຍເດ້. ກິເລດທີ່ເກີດຢູ່ທີ່ຜົມນີ້ ເຮົາໝົດເງິນເພາະຜົມນີ້ຫຼາຍ ໂດຍສະເພາະແມ່ອອກນະ. ຖ້າເຮົາແຖວໄປແລ້ວນະ ມັນຈະຕັດຄວາມກັງວົນຂະນະ. ມັນຈະຕັດຄວາມບໍ່ງາມອອກໄປນະ. ອັນມັນກໍຢູ່ງ່າຍກິນງ່າຍ ບໍ່ຕ້ອງໃຊ້ ບໍ່ຕ້ອງສິ້ນເປືອງຫຼາຍ. ໃຫ້ຕັດອອກ ໃຫ້ ອັນກິເລດຢູ່ໃນຜົມນີ້ບໍ່ແມ່ນງ່າຍເດ້ຂະນະ. ເພິ່ນໃຫ້ຈັດການກິເລດອອກໄປນະ. ເປັນຫຍັງຂ້ອຍອັນຫົ່ມຜ້າແບບນີ້ແມ່ນບໍ່? ມັນຈະຕ້ອງຕ່າງຈາກຄາລະວາດຂະນະ. ຊຸດຂອງພະນີ້ນະຕ່າງຈາກຄາລະວາດ. ຜ້າກໍຕັດຂະໜ້ອຍ ຕັດເປັນຄັນ ເປັນຄັນ ເປັນຄັນ. ເພື່ອຫຍັງ? ເພື່ອບໍ່ໃຫ້ມີຄວາມຍຶດໝັ້ນ ບໍ່ໃຫ້ມັນງາມເນາະ ບໍ່ໃຫ້ມັນງາມ ບໍ່ໃຫ້ຄືຜ້າຄາລະວາດ. ທາສີໃຫ້ຖືກກໍຄືສີແບບນີ້ຂະນະ ສີກັກແບບນີ້. ອັນນີ້ສີມັນງາມໂພດຂະນະ ສີຕ້ອງສີຝາດເນາະ ສີຍ້ອມດ້ວຍນ້ຳຝາດ ຍ້ອມແກ່ນໝາກມີ້ຈັ່ງຊີ້ນະ. ສີແບບນີ້ ສີແບບນີ້ ອັນສີເຫຼືອງໆນີ້ນະ ມັນງາມໂພດຂະນະ ມັນເຮັດໃຫ້ເກີດກິເລດເດ້. ແລ້ວເພິ່ນຕັດຂະນະ ເພື່ອໃຫ້ລົດບໍ່ມີລາຄາ ເພື່ອບໍ່ໃຫ້ຄົນມາລັກຂະນະ. ແຕ່ກ່ອນຜ້າຜືນດຽວເນາະ ເຂົາມາລັກເອົາຂະນະ. ເຮົາ ເຮົາໃຊ້ສີແບບຄາລະວາດ ຄາລະວາດກໍມາລັກເອົາ ແຕ່ກ່ອນຫັ້ນນະ. ພະພຸດທະເຈົ້າກໍເລີຍໃຊ້ສີແບບມັນບໍ່ງາມນີ້ນະ ເຂົາກໍເລີຍບໍ່ລັກກັນ ແລ້ວກໍຕັດຊະ ລາຄາກໍຕົກ. ຄົນອິນເດຍນີ້ເຂົາເຈົ້າເຂົ້າໃຈຈັ່ງຊີ້ເຂົານະ ອັນຜ້າທີ່ຕັດເປັນກາລະກິນີ ຜ້າທີ່ຕັດນີ້ນະ ລາຄາຕົກເປັນກາລະກິນີ ເຂົາບໍ່ໃຊ້ ເຂົາບໍ່ລັກເຂົານະ. ແຕ່ກ່ອນນີ້ຜ້າຂອງພະນີ້ເສຍປະຈຳເຂົານະ ເປັນຜ້າຜືນດຽວ ບໍ່ໄດ້ຕໍ່ ບໍ່ໄດ້ຕັດເຂົານະ ຄົນອິນເດຍລັກເອົາເຂົານະ ລັກເອົາ. ພໍມາຕັດແລ້ວເຂົາວ່າຜ້າບໍ່ດີ ເປັນກາລະກິນີ ເປັນອັບປະມົງຄຸນ ເຂົາກໍເລີຍບໍ່ລັກນະ. ທຳລາຍເນາະ ທຳລາຍກິເລດ ທຳລາຍຄວາມຍຶດໝັ້ນນະ. ແລ້ວເປັນຫຍັງຄ່ອຍຫົ່ມແບບນີ້? ອັນນີ້ເປັນວິທີຫົ່ມຂອງພະ ຈະບໍ່ຕ້ອງຄືຄາລະວາດ. ຄາລະວາດນີ້ໃສ່ເປັນຊຸດຄຸມເນາະ ໃສ່ສົ້ງ ໃສ່ເສື້ອ. ພະນີ້ຜ້າຜືນດຽວ ຫົ່ມແບບນີ້ ເພື່ອສະດວກນະ ໃຫ້ສະດວກ ບໍ່ໃຫ້ຄືຄາລະວາດ. ມັນຈະຕ່າງຈາກຄາລະວາດເບິດທຸກຢ່າງເຂົານະ. ຄາລະວາດແຕ່ງຜົມ ເຮົາຕັດຜົມ ເຫັນບໍ່? ຄາລະວາດໃສ່ເສື້ອ ບໍ່ໃສ່ ໃສ່ແບບຫົ່ມແບບນີ້. ຄາລະວາດໃສ່ສົ້ງກໍບໍ່ໃສ່ ຕົງກັນຂ້າມກັນໝົດທຸກຢ່າງເລີຍ. ບໍ່ຄືຄາລະວາດເຂົານະ ມີເພດທີ່ພິເສດ ບໍ່ຄືຄາລະວາດຂອງພະນີ້ນະ. ເພິ່ນມີເຫດຜົນຂອງເພິ່ນຢູ່ເຂົານະ. ເປັນຫຍັງຄ່ອຍໃສ່ບາດ ເປັນຫຍັງ ເປັນຫຍັງ ມັນມີເຫດຜົນເບິດເຂົານະ. ຖ້າມີເວລາຢາກຈະລົມສູ່ຟັງຢູ່. ເປັນຫຍັງຄ່ອຍເຮັດຈັ່ງຊີ້ ເຮັດຈັ່ງຊີ້ ເພິ່ນມີເຫດຜົນເບິດ. ຕ່າງຈາກຄາລະວາດເນາະ ເຮົາມີເພດຕ່າງຈາກຄາລະວາດແລ້ວ. ຕັດຜົມ ຕັດຜ້າ ຕັດເລັບ ຕັດໜວດ ຕັດເບິດ ຕັດພໍ່ ຕັດແມ່ ຕັດເມຍ ຕັດລູກ ຕັດເບິດທຸກຢ່າງເຂົານະ. ເວົ້າເລື່ອງຕັດຫັ້ນນະ ບໍ່ແມ່ນຕັດແຕ່ຜົມເດ້. ໜວດກໍໄດ້ຕັດ ຜ້າກໍຕັດ ເລັບກໍຕັດ ມີພໍ່ກໍຕັດພໍ່ ມີແມ່ກໍຕັດແມ່ ມີເມຍກໍຕັດເມຍ ມີລູກກໍຕັດລູກ ຕັດເບິດ. ຕັດໃນທີ່ສຸດຕັດອີ່ຫຍັງຂະໜາດ ສຸດທ້າຍຕັດຮອດກິເລດ ຊິບອກໃຫ້. ພຸ້ນໃດ໋ ຕັດຮອດກິເລດພຸ້ນໃດ໋. ເອົາເນາະ ມື້ນີ້ຄິດວ່າເນາະ ຄູບາອາຈານກໍຄົງຊິເມື່ອຍ ກໍຄືຊິໄດ້ເວລາອັນສົມມາພາຄວນແລ້ວເນາະ. ກໍຂໍອະນຸໂມທະນາສາທຸເດີ ຂໍໃຫ້ໝັ້ນໃຫ້ຍືນເລື້ອຍໆ ຕໍ່ໆໄປ ໃຫ້ເປັນອຸປະນິໄສເປັນປັດໄຈ ສ້າງອຸປະນິໄສຄວາມເປັນພະໄວ້ ຈະໄດ້ມີໂອກາດບວດໃນພຸດທະສາສະໜາ ບວດໃນສຳນັກພະພຸດທະເຈົ້າ ມີໂອກາດໄດ້ບັນລຸທຳໄດ້ງ່າຍ. ກໍຂໍໃຫ້ຄູບາອາຈານໃຫ້ຫ້າວຫັນໝັ້ນຍືນຂະໜາດ ໃຫ້ຢູ່ເຢັນເປັນສຸກ ບໍ່ເຈັບບໍ່ໄຂ້ເດີ ປະພຶດປະຕິບັດໄປ ໃຫ້ມີສະຕິ ມີສິນ ມີສະມາທິ ມີປັນຍາ ເປັນອຸປະນິໄສປັດໄຈໃຫ້ໄດ້ບັນລຸມັກຜົນນິບພານເບິດທຸກອາດທຸກອົງເດີ ຂະນ້ອຍເດີ. ສາທຸ.